ສະບາຍດີພີ່ນ້ອງ ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນ ສະບາຍດີ. ນ້ຳໝອກລົງພີ່ນ້ອງເອີຍ ມາຖາມຄວາມຮູ້ສຶກເດັກນ້ອຍບັດນີ້ ຈັ່ງໃດ ອັນສະໄລເດີບິນເລີຍ ເຈົ້າຍັງຊິກ້າຂີ່ຢູ່ບໍ່? ສະໄລເດີບິນແລ້ວໄດ໋ ເມື່ອວານນີ້ນະ. ກ້າຢູ່. ຮະ? ກ້າຢູ່. ຍັງກ້າຢູ່ເດ້ປ້າລຸງເອີຍ ເບິ່ງດູຄວາມອັນນັ້ນນະ ຂີ່ກໍຕາມປົກກະຕິ ມັນກໍ ຄັນກາງຄືນກໍຍັງວ່າທຳມະດາຢູ່ ມັນກໍສະພາບອາກາດກໍ ກາງຄືນກັບກາງເວັນມັນກໍຕ່າງກັນຫັ້ນນະ ແຕ່ວ່າຊ່ວງນີ້ເປັນຫຍັງມັນຈັ່ງບິນນະ ສາເຫດທີ່ມັນບິນ ສະໄລເດີບິນຍ້ອນຫຍັງ? ຫຼາຍຄົນກໍຍັງບໍ່ຮູ້ເນາະ ທີ່ວ່າສະໄລເດີບິນຍ້ອນລົມ ລົມໝູນພີ່ນ້ອງ ລົມໝູນ ລົມໝູນ ລົມໝູນແບບມື້ວານນີ້ ເຫັນບໍ່ ມັນຜ່ານມາໃນເຮືອນເຮົານີ້ ທີ່ນ້ອງເນີຍແລ່ນໄລ່ມັນນີ້ ມັນຜ່ານມານີ້ພີ່ນ້ອງເອີຍ ບຸ້ມໆໆໆເລີຍ ມັນພັດອັນໃບຕອງນີ້ຂຶ້ນເທິງ ເປັນ 100 ແມັດຄວາມສູງ ໃບຕອງຂຶ້ນເທິງຟ້າ ລົມໝູນ ເວລາວ່າບ້ານເຮົາເອີ້ນລົມພີໂຮກຸດນະ. ບາດນີ້ສະໄລເດີເຂົາເຈົ້າກໍຫາກະກາງ ກາງແລ້ວກໍເດັກນ້ອຍກຳລັງຂຶ້ນບໍ່ທັນຫຼາຍປານໃດດອກພີ່ນ້ອງ ເປົ່າແລ້ວກຳລັງຂຶ້ນບໍ່ທັນຫຼາຍປານໃດ ແຕ່ວ່າເຂົາເຈົ້າບໍ່ໄດ້ຍຶດໄວ້ເດ້ ເຂົາເຈົ້າບໍ່ໄດ້ຕອກຫຼັກຍຶດໄວ້ ແຄ່ກາງເປົ່າແລ້ວກໍລົມມາເລີຍ ມັນມາຖືກຈັງຫວະ ມາເຂົ້າ ມັນກໍພັດເນາະ ເພາະວ່າມັນມີລົມຢູ່ໃນອັນສະໄລເດີຢູ່ແລ້ວເນາະ ເຂົາຈະເປົ່າແລ້ວເລີຍ ມາເຮັດໃຫ້ມັນເບົາຕິ ມັນວູບໄປເລີຍຕິ ບາດນີ້ໄປເລີຍ ຂຶ້ນສູງອີ່ຫຼີໄດ໋ ຕາມທີ່ເຫັນໃນພາບຫັ້ນແຫຼະພີ່ນ້ອງເອີຍ. ໂຊກດີພີ່ນ້ອງເອີຍ ໂຊກດີທີ່ບໍ່ມີໃຜຕິດຂຶ້ນໄປນຳ ຫຼືວ່າຈັ່ງໃດແຫຼະ ແຕ່ວ່າຕອນຄົ້ນຫາຄືບໍ່ເຫັນໃຜຫັ້ນນະ ແຕ່ວ່າມີບາດເຈັບພີ່ນ້ອງ ບາດເຈັບສອງຄົນ ອາດຈະວ່າ ອາດຈະຕົກລົງ ແຕ່ມັນບໍ່ທັນຂຶ້ນສູງຫັ້ນນະ ແລ່ນອອກມາແລ້ວມັນກຳລັງຊິຂຶ້ນ ແລ້ວສົງໄສຕົກລົງ ແຕ່ຄັນມັນຂຶ້ນໄປສູງຈັ່ງຕົກລົງມານະ ຈັ່ງໃດກໍບໍ່ລອດຢູ່ແລ້ວຄົນ ພີ່ນ້ອງເອີຍ. ຊຸມເຈົ້າລະວັງໂລດ ຊຸມເຈົ້າຊິໄດ້ບິນຢູ່ເທິງຟ້າຢູ່ດອກ. ຮະ? ດຶງໆ ໂອ້ ກໍໄຄຢູ່ ບັກດຶງໆ ມັນຊິເປັນຫຍັງ? ມັນມາແລ້ວກະໂດດລົງເນາະ ບັກດຶງໆ ສະໄລເດີຍັງໂຕຈະຂຶ້ນໄປຢູ່ເທິງພຸ້ນ ຢູ່ເທິງສູງໆພຸ້ນ ພັດມັນມາ ມັນບິນໜ້ອຍ ມັນກໍພາມັນໂຕຂຶ້ນໂລດແຫຼະບາດນີ້ ວ້າຍໂລດແຫຼະ ສຽງໄຫ້ສະໜັ່ນຢູ່ ໂອ້ຍ ບໍ່ເຄີຍເຫັນເຫດການແບບນີ້ຈັກເທື່ອພີ່ນ້ອງເອີຍ. ເຄີຍເຫັນຈັກເທື່ອ ແຕ່ວ່າເຄີຍເຫັນແຕ່ໃນຄລິບທີ່ວ່າປີທີ່ແລ້ວມັນກໍບິນພີ່ນ້ອງເອີຍ ກະຊ່ວງນີ້ອີກເດ້ ກະຊ່ວງນີ້ອີກ ເພາະວ່າຊ່ວງນີ້ມັນລົມໜາວກັບລົມມັນຮ້ອນ ມັນມາປະທະກັນພີ່ນ້ອງ ມັນເລີຍບັດເກີດເປັນມໍລະສຸມ ເປັນລົມໝູນບາດນີ້. ຊ່ວງນີ້ອັນຕະລາຍທີ່ສຸດແຫຼະ ຄັນພາຍຸກໍພາຍຸລະດູຮ້ອນໂລດຊ່ວງນີ້ນະ ພາຍຸລະດູຮ້ອນ ລົມແຮງ ລົມໝູນ ໂອ້ຍ ເປັນຕາຢ້ານຫັ້ນແຫຼະ. ຊ່ວງນີ້ມັນຢາກເກີດລົມໝູນ ມັນມັກຜ່ານນີ້ ຖຽງເຮົານີ້ ມັນມັກຜ່ານຕະຫຼອດ. ວານນີ້ນ້ອງເນີຍກໍໄລ່ມັນຢູ່. ດຽວຊິຂຶ້ນໃຫ້ເບິ່ງ ມື້ວານນີ້ມັນຜ່ານ ມັນເປັນແນວໃດພີ່ນ້ອງ. ນ້ອງເນີຍແລ່ນໄລ່ຢູ່ ກໍຄືວານນີ້ແລ່ນໄລ່ສະໜັ່ນ ມັນຜ່ານມາ ໂອ້ຍ ຂີ້ຝຸ່ນເຕັມເບິດເຮືອນເຮົາ. ບັນຍາກາດຍາມເຊົ້າພີ່ນ້ອງເອີຍ ທັກທາຍຍາມເຊົ້າໆເນາະ. ປາດໂທ້ ໝອກຄວັນ. ສະບາຍດີທຸກຄົນອີກລອບໜຶ່ງເນາະ ຢ້ຽມຊົມສວນໝາກໂມພີ່ນ້ອງເອີຍ ຄວາມສຸກ ກຳລັງລາມເຄືອ ເຫັນບໍ່ ກຳລັງລາມເຄືອ ກຳລັງລາມເຄືອເນາະ ໝາກໂມເຮົາ ພາຊົມທຸກມື້ພີ່ນ້ອງເອີຍ ການເຕີບໂຕຂອງໝາກໂມເຮົາ ແຕກເຄືອໃໝ່ ສວນແຕງໂມ ຝາກເບິ່ງຝາກຊົມແດ່ເດີພີ່ນ້ອງເດີ ຜູ້ໃດເຂົ້າມາກໍໄດ້ ຢູ່ບ້ານນອກເຮົານີ້ແຫຼະພີ່ນ້ອງ ບ້ານນອກບ້ານນາເຮົານີ້ແຫຼະ ປູກໝາກໂມປູກຫຍັງເຂົ້າໄປ ກໍຖືວ່າໂຊກດີທີ່ເຮົາປູກອັນວິດລົມແດ່ພີ່ນ້ອງ. ຄັນເຮົາປູກທ່ວງລົມນະ ມັນກູດເບິດແລ້ວ ແຕ່ນີ້ປູກວິດລົມ. ເດັກນ້ອຍຢຽບເຄືອມັນບໍ່? ໄຄຢູ່ຍັງບໍ່ຕາຍ. ໃສ່ຝຸ່ນກໍໃສ່ຮອດໃບ ໃສ່ຝຸ່ນໄປໃໝ່ແລ້ວພີ່ນ້ອງເອີຍ. ບາດນີ້ຕຽມລາມເຄືອ ຕຽມອອກລູກແລ້ວເດ້ບາດນີ້. ໃສ່ຝຸ່ນໃສ່ປຸຍໄປຮຽບຮ້ອຍ. ບັກແຕງໂມເຮົາ ຕຽມ ຕຽມ ຕຽມ. ໂອ້ ຄວາຍກໍອອກມາເວີນໆແລ້ວບາດນີ້. ລາມເຄືອແລ້ວ ແຕກເຄືອແລ້ວ. ນີ້ ຊົມສວນຍາມເຊົ້າ ອາກາດສົດຊື່ນພີ່ນ້ອງເອີຍ. ຈຳຊິກິນຝຸ່ນນະ ຝຸ່ນໃຫ້ຫຼາຍ ທັງປຸຍທັງຝຸ່ນເນາະ ຈັດໄປ. ນ້ຳໝອກກໍລົງແບບນີ້ ກາງຄືນເພິ່ນນ້ຳໝອກຕົກ ຈະວ່າມາເຂົ້າກັນໂລດບາດນີ້. ເຂົ້າກັນປານຫຍັງ. ດຽວຊິພາໄປຂຶ້ນອັນນັ້ນ ດຽວໄປຂຶ້ນອັນຊົມແທງນ້ຳອີກເນາະ ຂຶ້ນດ້ານບົນເນາະ ໄປຊົມດ້ານບົນ ຂຶ້ນແທງນ້ຳ. ເຂົ້າໂພດກະເລີ່ມຂຽວອີກແລ້ວ ໃສ່ປຸຍມື້ນະ. ຜັກບຸ້ງນີ້ກະໂພດດອກ ຂຶ້ນໂລດ. ອາກາດດີ ປາດ ມັນນ້ຳໝອກຕົກແຮງຈົນນ້ຳ ຢົດພີ່ນ້ອງເອີຍ ນ້ຳໃນອັນໃບແຕງໂມຈົນຢົດ ໝອກລົງແຮງ. ໜໍ່ໄມ້ເຮົາເປັນຈັ່ງໃດ? ປາດໂທ້ ພີ່ນ້ອງ ໜໍ່ໄມ້ເຮົາສູບນ້ຳໃສ່ວານນີ້ ມັນດູດຂຶ້ນນະ ຈົນປຽກເບິດເລີຍ ແນມໄປໄກໆຍັງເຫັນນ້ຳເສີຍ. ມື້ນີ້ກໍຊິເກັບລອງເບິ່ງເນາະ ເພາະວ່າປ້າແພນເພິ່ນເໝົາເລີຍ ເພິ່ນວ່າ ເພິ່ນຝາກເງິນມາ ເໝົາເລີຍ ເພິ່ນວ່າ ເໝົາໃຫ້ເລີຍ ເກັບໄປເລື້ອຍໆ ເພິ່ນວ່າ ພໍແລ້ວກໍສົ່ງໃຫ້. ປາດໂທ້ ມັນດູດນ້ຳຂຶ້ນ. ມື້ນີ້ຊິເກັບເລີຍແຫຼະພີ່ນ້ອງເອີຍ ເກັບໄປສົ່ງເລີຍລະ ພໍດີ ພໍດີເລີຍນີ້ ຍາວພໍດີເກັບ ຊິໄດ້ພໍໄດ້ແກງຢູ່ດອກເບິ່ງ ບໍ່ຫຼາຍປານໃດກໍໄດ້ ພໍໄດ້ແກງ ຍາວເລີຍ. ໂອ້ ຍາວໄປເລີຍ ແຕກໃໝ່ກໍມີ. ຈັ່ງໃດລະເຫັດ ນັ້ນລະ ເກັບຊິໃສ່ຖົງໃຫ້ກັບໜໍ່ໄມ້ໄປເລີຍ ແກງໃສ່ກັນ. ປຽກຄັກປຽກແນ່ເດ້ ມັນດູດເລີຍ. ບໍ່ໄດ້ຕັດຖິ້ມມັນ ມັນນ້ອຍໆ. ໂອ້ ແໜງຍາວເລີຍ. ດຽວໄປຂຶ້ນຫໍຄອຍຮັກພີ່ນ້ອງ ໄປເລື້ອຍໆ ພາຊົມຍາມເຊົ້າເນາະ. ຂຶ້ນມາຮອດແລ້ວພີ່ນ້ອງເອີຍ ຈຸດຊົມວິວສູງສຸດ. ດອກໝາກກະໂພດນະ ເປັນດອກເຕັມຢູ່ ກຳລັງໃສ່ໝາກສະແດງ. ນ້ອງນັດຊາໄລ່ງົວ ງົວເຂົາອັນມາໃກ້ສວນ. ເດັກນ້ອຍກໍດຽວກໍເຂົ້າໂຮງຮຽນແລ້ວພີ່ນ້ອງເອີຍ ຊິເປີດເທີມນີ້ລະ ເທີມທີ 2 ປະມານວັນທີ 2 ວັນຈັນຊິມາຮອດນີ້ລະ. ເຖົ້າແມ່ກໍຊິມາປ່ອຍງົວ. ປາດໂທ້ ນ້ຳໝອກແຮງສ່ຳໃດເຈົ້າ ພີ່ນ້ອງເອີຍ ສອດສັງກະສີເລີຍ. ໂອ້ ສອດສັງກະສີມາເລີຍ ຄວາມແຮງຂອງນ້ຳໝອກນະ. ໃຄແຕ່ຊ່າງເຮັດຮາວຈັບໃຫ້ ຮາວກັນຕົກໃຫ້. ອັນນີ້ກໍສັງກະສີ ເພາະວ່າຢ້ານແດດສ່ອງແທງນ້ຳ. ຄັກອີ່ຫຼີເນາະ. ໂອ້ຍ ຈຸດຊົມວິວ. ຄັນສູງກວ່ານີ້ກໍບໍ່ກ້າຂຶ້ນແລ້ວ ຂຶ້ນໄດ້ແຕ່ສ່ຳນີ້ 4 ແມັດ. ຄັນສູງກວ່າ 4 ແມັດ ເປັນ 10 ກວ່າແມັດນີ້ ໂອ້ຍ ຂະໜາດວ່າຂຶ້ນຕຶກຫັ້ນນະ ຂຶ້ນເປັນແບບວ່າຫ້ອງພັກເນາະ. ແຕ່ກ່ອນກໍເຄີຍໄປມຸກດາຫານນະ ໄປແລ້ວ ໄປພັກຢູ່ຊັ້ນສອງ ຊັ້ນສອງນັ້ນແຫຼະ ຊັ້ນສອງ ແລ້ວບັດນີ້ຂຶ້ນກິນເຂົ້າຢູ່ຊັ້ນດາດຟ້າ ຈົນສັ່ນແນມລົງມາ ປະ ສູງອີ່ຫຼີ. ຕົວນີ້ປະມານສ່ຳຕຶກສອງສາມຊັ້ນ ສ່ຳຕຶກສອງຊັ້ນເນາະ 4 ແມັດ. ແຕ່ວ່າຊ່າງກະຍອມຮັບວ່າຊ່າງໃຈເລີຍ ລົມໆນະຂຶ້ນຫຼັງຄານີ້ ໄປມຸງຫຼັງຄານີ້ ມື້ລົມໆນະຂຶ້ນເສີຍ ປາໂທ້ ໃຈຂະໜາດ ຍອມຮັບວ່າໃຈ. ທົ່ງນາ. ປ່ອຍງົວອອກກິນຫຍ້າພີ່ນ້ອງເອີຍ. ໃຜ ແມ່ນ້ອງນັດຊາບໍ່ ຫຼືໃຜ? ແມ່ນັດຊາກັບຜົວ. ນີ້ລູກສາວລົງໄປຫາລະ ລູກສາວແລ່ນລົງໄປຫາລະ. ບັນຍາກາດຍາມເຊົ້າພີ່ນ້ອງ ລໍຮັບຊົມຕອນເຮົາດຳນາແລ້ວ ແລ້ວເຮົາຈະຂຶ້ນມາຖ່າຍຄລິບໃຫ້ເບິ່ງ. ໂອ້ ຄິດວ່າຄືຊິງາມຂະໜາດນະ ບັນຍາກາດແບບນີ້ນະ. ນັດຊາລົງໄປລະ. ຖຽງນານ້ອງເນີຍກໍຢູ່ພຸ້ນແຫຼະ ແຄມປ່າພຸ້ນແຫຼະ ພຸ້ນ ແຄມປ່າ ງຽບທາງນັ້ນ ທາງນີ້ກໍບໍ່ຄ່ອຍປານໃດພີ່ນ້ອງ. ຊ່ວງນີ້ເຂົາບໍ່ໄດ້ມາຫຼິ້ນໄພ້ ເພາະວ່າເຂົາບໍ່ຄ່ອຍມານະຊ່ວງນີ້ນະ ເຂົາໄປຫຼິ້ນທາງອື່ນ. ມີຊ່ວງໜຶ່ງມີອັນ ປກສ ເຂົາເຈົ້າມາໄລ່ ເຂົາເຈົ້າຢ້ານ ບໍ່ໄດ້ມາຫຼິ້ນບັດນີ້. ຂອບຄຸນຫຼາຍໆເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ພໍ່ແມ່ກໍເຂົ້າສວນໝາກໂມອີກລະ ເຮົາເຂົ້າແລ້ວເພິ່ນກໍເຂົ້າອີກລະ ໄປດຶງຕົ້ນຫຍ້າຕົ້ນຫຍັງຫັ້ນແຫຼະ.